ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບສະຖານະການຄວາມຄືບໜ້າຂອງສົງຄາມທີ່ມັນເກີດຂຶ້ນລະຫວ່າງສະຫະລັດອາເມລິກາກັບອີຣານ ຢູ່ໃນພູມິພາກຕາເວັນອອກກາງ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ ທ່ານຜູ້ຊົມ. ຫຼັງຈາກທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ໄດ້ພະຍາຍາມຂໍເຈລະຈາຍຸຕິສົງຄາມກັບອີຣານແລ້ວ, ແຕ່ບໍ່ໄດ້ຮັບການຕອບຮັບ ຫຼືວ່າບໍ່ມີປະຕິກິລິຍາໃດໆໃນທິດທາງທີ່ເປັນບວກເພື່ອຍຸຕິສົງຄາມຈາກອີຣານ. ເພາະສະນັ້ນ ມາຮອດເວລານີ້ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ຈຶ່ງໄດ້ອອກມາປະກາດຕໍ່ໜ້າສື່ວ່າ ຖ້າຫາກວ່າບໍ່ມີຂໍ້ຕົກລົງໃດໆໃນການຍຸຕິສົງຄາມລະຫວ່າງອາເມລິກາກັບອີຣານໃນອີກ 2-3 ອາທິດຂ້າງໜ້ານີ້, ສະຫະລັດອາເມລິກາຈະທຳການໂຈມຕີບັນດາພື້ນຖານໂຄງລ່າງທາງດ້ານພະລັງງານຂອງອີຣານໃຫ້ຮາບຄາບເປັນໜ້າກອງໝົດໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນໂຮງງານພະລັງງານໄຟຟ້າ, ນ້ຳມັນ, ອາຍກາດ ແລະ ແຫຼ່ງນ້ຳຈືດເປັນຕົ້ນ. ສິ່ງທີ່ໂດນັລ ທຣຳ ໄດ້ປະກາດອອກມານັ້ນ ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນບໍ່ໄດ້ສົນໃຈໃນເລື່ອງທີ່ຈະກໍ່ຄວາມເສຍຫາຍ ຫຼືວ່າກໍ່ຜົນກະທົບໃຫ້ກັບພົນລະເຮືອນຂອງປະເທດອີຣານແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ເພາະພື້ນຖານໂຄງລ່າງຂອງອີຣານທີ່ຂ້າພະເຈົ້າໄດ້ກ່າວມາ ທີ່ອາເມລິກາຈ້ອງເປັນເປົ້າໝາຍ ຫຼືວ່າກຳນົດເປັນເປົ້າໝາຍທີ່ຈະໂຈມຕີນັ້ນ ລ້ວນແລ້ວແຕ່ຮັບໃຊ້ທາງພົນລະເຮືອນ, ໂດຍສະເພາະແມ່ນຮັບໃຊ້ທາງດ້ານເສດຖະກິດ ແລະ ຮັບໃຊ້ໃຫ້ແກ່ການດຳລົງຊີວິດປະຈຳວັນຂອງຊາວອີຣານທັງນັ້ນ. ຖ້າຫາກວ່າບັນດາພື້ນຖານໂຄງລ່າງເຫຼົ່ານີ້ຖືກທຳລາຍຈາກສະຫະລັດອາເມລິກາແລ້ວ, ກໍຈະເຮັດໃຫ້ພົນລະເມືອງ ຫຼືວ່າປະຊາຊົນຊາວອີຣານນັ້ນໄດ້ຮັບຜົນກະທົບຢ່າງໜັກໜ່ວງ, ໂດຍສະເພາະແມ່ນການທຳລາຍໂຮງງານໄຟຟ້າ ແລະ ແຫຼ່ງນ້ຳຈືດຂອງອີຣານນັ້ນເອງ ທ່ານຜູ້ຊົມ. ອີກດ້ານໜຶ່ງ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍຍັງໄດ້ໃຫ້ສຳພາດຕໍ່ໜ້າສື່ວ່າ ການທີ່ສະຫະລັດອາເມລິກາເຂົ້າໄປໂຈມຕີປະເທດອີຣານນັ້ນ, ອາເມລິກາເອງບໍ່ໄດ້ຕ້ອງການອີ່ຫຍັງ ຫຼືວ່າຊັບສົມບັດຂອງອີຣານໃດໆທັງສິ້ນ, ບໍ່ວ່າຈະເປັນນ້ຳມັນ, ອາຍກາດທຳມະຊາດ ຫຼື ຊັບພະຍາກອນອື່ນໆຂອງອີຣານ. ອັນນັ້ນຄືສິ່ງທີ່ອາເມລິກາບໍ່ຕ້ອງການ. ການທີ່ສະຫະລັດອາເມລິກາເຂົ້າໄປຢູ່ໃນພູມິພາກຕາເວັນອອກກາງ ແລະ ຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານນັ້ນ ກໍເພື່ອເຂົ້າໄປຊ່ວຍບັນດາປະເທດພັນທະມິດຂອງຕົນຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນບາເຣນ, UAE, ກາຕາ, ຄູເວດ ແລະ ຊາອຸດີອາຣາເບຍ ເປັນຕົ້ນ. ທັງນີ້ກໍເພື່ອເຮັດໃຫ້ບັນດາປະເທດພັນທະມິດເຫຼົ່ານີ້ປອດໄພຈາກໄພຄຸກຄາມຂອງອີຣານນັ້ນເອງ. ອັນນັ້ນຄືສິ່ງທີ່ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາໄດ້ກ່າວອ້າງ. ນອກຈາກນັ້ນ, ໂດນັລ ທຣຳ ກໍຍັງໄດ້ກ່າວຕື່ມອີກວ່າ ການທີ່ສະຫະລັດອາເມລິກາຈະໂຈມຕີ ຫຼື ບໍ່ໂຈມຕີພື້ນຖານໂຄງລ່າງດັ່ງກ່າວນີ້ ແມ່ນຂຶ້ນກັບປະເທດອີຣານ ວ່າຈະເຮັດຂໍ້ຕົກລົງກັບສະຫະລັດອາເມລິກາໄດ້ພາຍໃນ 2 ຫາ 3 ສັບດານີ້ຫຼືບໍ່. ຖ້າບໍ່ດັ່ງນັ້ນແລ້ວ, ອາເມລິກາຈະຕັດສິນໃຈໂຈມຕີບັນດາຈຸດຍຸດທະສາດດັ່ງກ່າວແບບໜັກໜ່ວງ ແລະ ແບບບໍ່ເຄີຍມີມາກ່ອນ, ຈົນສາມາດເຮັດໃຫ້ອີຣານນັ້ນອາດຈະກັບໄປຢູ່ໃນຍຸກຫີນກໍເປັນໄປໄດ້ ແລະ ຍາກທີ່ພວກເຂົາຈະຟື້ນຟູໃຫ້ສາມາດກັບມາຮັບໃຊ້ຕໍ່ການດຳລົງຊີວິດປະຈຳວັນຂອງພວກເຂົາໄດ້ຢ່າງແນ່ນອນ. ອັນນັ້ນຄືສິ່ງທີ່ໂດນັລ ທຣຳ ໄດ້ປະກາດອອກມາໃນມື້ວັນທີ 2 ທີ່ຜ່ານມານີ້ ທ່ານຜູ້ຊົມ. ແລະ ກ່ອນທີ່ສະຫະລັດອາເມລິກາຈະເຂົ້າໄປຮຸກຮານ ຫຼືວ່າໂຈມຕີປະເທດອີຣານນັ້ນ, ອາເມລິກາເອງກໍມັກອ້າງເຫດຜົນວ່າ ອີຣານນັ້ນມີອາວຸດຮ້າຍແຮງໄວ້ໃນຄອບຄອງ. ອີຣານກຳລັງດຳເນີນການໂຄງການຜະລິດອາວຸດນິວເຄລຍ ແລະ ໃກ້ຈະສຳເລັດແລ້ວ. ພ້ອມກັນນັ້ນ, ອາເມລິກາກໍຍັງກ່າວຫາໃຫ້ກັບປະເທດອີຣານວ່າ ລະບອບການປົກຄອງຂອງອີຣານນັ້ນ ເປັນລະບອບການປົກຄອງຜະເດັດການ, ບໍ່ໄດ້ເຄົາລົບສິດທິມະນຸດ, ບໍ່ມີປະຊາທິປະໄຕ ແລະ ເປັນລະບອບການປົກຄອງທີ່ສົ່ງເສີມ ຫຼືວ່າໃຫ້ການສະໜັບສະໜູນກຸ່ມກໍ່ການຮ້າຍ. ໜັກໄປກວ່ານັ້ນ, ອາເມລິກາເອງກໍຍັງອ້າງວ່າ ລະບອບການປົກຄອງຂອງອີຣານທີ່ມີຢູ່ໃນປັດຈຸບັນນີ້ນັ້ນ ເປັນລະບອບການປົກຄອງທີ່ເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ, ຂອງອິດສະຣາເອວ ແລະ ເປັນໄພຄຸກຄາມຕໍ່ຄວາມໝັ້ນຄົງຕໍ່ສະຖຽນລະພາບໃນພູມິພາກຕາເວັນອອກກາງ ວ່າຊັ້ນ. ອັນນີ້ຄືຄຳທີ່ອາເມລິກາໃຊ້ກ່າວອ້າງ ແລະ ໂຈມຕີປະເທດອີຣານມາໂດຍຕະຫຼອດ. ແຕ່ໃນຄວາມເປັນຈິງແລ້ວ, ອາເມລິການັ້ນມີຈຸດປະສົງເພື່ອຕ້ອງການເຂົ້າໄປຄອບຄອງຊັບພະຍາກອນທຳມະຊາດຂອງປະເທດອີຣານຕ່າງຫາກ, ທ່ານຜູ້ຊົມ, ໂດຍສະເພາະແມ່ນນ້ຳມັນ ແລະ ອາຍກາດທຳມະຊາດ. ນອກຈາກນັ້ນ ອີຣານເອງກໍຍັງເປັນພັນທະມິດທີ່ໃກ້ຊິດກັບປະເທດຈີນ ແລະ ຣັດເຊຍ. ຖ້າຫາກວ່າສະຫະລັດອາເມລິກາສາມາດຍຶດຄອງ ແລະ ຄອບຄອງແຫຼ່ງພະລັງງານຂອງອີຣານໄດ້ ນັ້ນມັນກໍຈະສົ່ງຜົນກະທົບຕໍ່ປະເທດຈີນຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ. ຖ້າເຮົາເວົ້າອີກຢ່າງໜຶ່ງວ່າ ເປົ້າໝາຍທີ່ແທ້ຈິງຂອງປະເທດສະຫະລັດອາເມລິການັ້ນກໍຄື ເຕະຕັດຂາການພັດທະນາຂອງປະເທດຈີນນັ້ນເອງທ່ານຜູ້ຊົມ. ເພາະພະລັງງານປະມານຢູ່ 40% ຂອງຈີນທີ່ຊົມໃຊ້ພາຍໃນປະເທດຈີນນັ້ນ ແມ່ນນຳເຂົ້າມາຈາກປະເທດອີຣານເປັນຫຼັກໆ. ເພາະສະນັ້ນ ຖ້າຫາກວ່າສາມາດຕັດຂາດພະລັງງານ ຫຼື ເວົ້າງ່າຍໆອີກຢ່າງໜຶ່ງວ່າ ຖ້າຫາກວ່າບໍ່ມີພະລັງງານຈາກປະເທດອີຣານໄປສະໜອງໃຫ້ກັບປະເທດຈີນແລ້ວ, ຈີນເອງກໍຈະບໍ່ສາມາດແຂ່ງຂັນກັບປະເທດສະຫະລັດອາເມລິກາໄດ້ເຊັ່ນດຽວກັນ. ອັນນີ້ຄືຈຸດປະສົງຫຼັກທີ່ສະຫະລັດອາເມລິກາຕ້ອງການ. ຈຸດປະສົງຖັດມາກໍຄືຕ້ອງການຄອບຄອງຊັບພະຍາກອນທຳມະຊາດຂອງອີຣານນັ້ນເອງ. ສ່ວນວ່າສະຫະລັດອາເມລິກາຈະໂຈມຕີປະເທດອີຣານຕາມຄຳຂູ່ຫຼືບໍ່ນັ້ນ, ອັນນີ້ເຮົາກໍຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນທ່ານຜູ້ຊົມ. ແຕ່ຖ້າຫາກວ່າອາເມລິກາໂຈມຕີແທ້, ງານນີ້ກໍຈະເກີດຄວາມສູນເສຍຕໍ່ປະເທດອີຣານໜັກໜ່ວງຢ່າງແນ່ນອນທ່ານຜູ້ຊົມ. ແຕ່ຂ້າພະເຈົ້າເອງກໍເຊື່ອແນ່ວ່າອີຣານນັ້ນກໍຄົງຈະບໍ່ນັ່ງຖ້າຖືກກະທຳພຽງຝ່າຍດຽວຢ່າງແນ່ນອນທ່ານຜູ້ຊົມ. ອີຣານຕ້ອງສວນກັບສະຫະລັດອາເມລິກາໜັກໜ່ວງກວ່າເກົ່າຂຶ້ນແນ່ນອນ, ໂດຍສະເພາະແມ່ນບັນດາຖານທັບຕ່າງໆ ແລະ ບັນດາປະເທດພັນທະມິດຂອງສະຫະລັດອາເມລິກາ ທີ່ໃຫ້ການຊ່ວຍເຫຼືອອາເມລິກາໃນການໂຈມຕີປະເທດອີຣານນັ້ນ, ໂດຍສະເພາະແມ່ນ UAE ຊາອຸດີອາຣາເບຍນີ້ຕ້ອງລະວັງໂຕໄວ້, ເພາະພວກນີ້ໃນໄລຍະຫຼັງໆມານັ້ນ ມັກສະເໜີອອກໜ້າອອກຕາ, ມັກຈະເຂົ້າຂ້າງສະຫະລັດອາເມລິກາຢ່າງໂຈ່ງແຈ້ງ. ເພາະສະນັ້ນ ຖ້າຫາກວ່າອາເມລິກາຕັດສິນໃຈໂຈມຕີປະເທດອີຣານ, ບັນດາປະເທດເຫຼົ່ານີ້ຕ້ອງເລະຕຸ້ມເປະຕາມອາເມລິກາໄປຢ່າງແນ່ນອນທ່ານຜູ້ຊົມ. ສຳລັບຂໍ້ໄດ້ປຽບເສຍປຽບຂອງສະຫະລັດອາເມລິກາກັບອີຣານນັ້ນ ກໍໄດ້ປຽບເສຍປຽບຄົນລະຢ່າງທ່ານຜູ້ຊົມ. ສຳລັບອາເມລິການັ້ນຖືວ່າໄດ້ປຽບອີຣານຫຼາຍ, ເພາະອາເມລິການັ້ນອອກມາກໍ່ສົງຄາມຢູ່ນອກປະເທດ, ເຖິງແມ່ນວ່າຈະເກີດຄວາມເສຍຫາຍໜັກໜ່ວງປານໃດກໍຕາມ ແລະ ສົ່ງຜົນກະທົບຕໍ່ສະຫະລັດອາເມລິກາໜັກໜ່ວງປານໃດກໍຕາມ, ແຕ່ພື້ນຖານໂຄງລ່າງຕ່າງໆຂອງສະຫະລັດອາເມລິກາ, ໂດຍສະເພາະຢູ່ພາຍໃນປະເທດຂອງສະຫະລັດອາເມລິການັ້ນ ບໍ່ໄດ້ຖືກທຳລາຍ. ປະຊາຊົນພົນລະເມືອງຂອງສະຫະລັດອາເມລິກາບໍ່ໄດ້ລົ້ມຕາຍເສຍຫາຍ ຫຼື ເວົ້າງ່າຍໆວ່າໄດ້ຮັບຜົນກະທົບໜ້ອຍທີ່ສຸດຈາກສົງຄາມທີ່ມັນເກີດຂຶ້ນຈາກນ້ຳມືຂອງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ. ສ່ວນວ່າອີຣານນັ້ນແນ່ນອນກໍເສຍປຽບອາເມລິກາກັບອິດສະຣາເອວຢ່າງແນ່ນອນທ່ານຜູ້ຊົມ, ເພາະອາເມລິການັ້ນໄດ້ເຂົ້າມາຫາເລື່ອງອີຣານເຖິງໜ້າບ້ານ ແລະ ທຸກສິ່ງທຸກຢ່າງກໍຖືກໂຈມຕີຢູ່ໃນປະເທດອີຣານແບບຕົງໆເລີຍ. ເພາະສະນັ້ນ ພື້ນຖານໂຄງລ່າງຕ່າງໆ ໂດຍສະເພາະຈຸດສຳຄັນໆຂອງອີຣານນັ້ນ ຕ່າງກໍຖືກອິດສະຣາເອວກັບອາເມລິການັ້ນທຳລາຍ ແຕກຕ່າງຈາກສະຫະລັດອາເມລິກາ. ແຕ່ວ່າຈຸດແຂງຂອງອີຣານນັ້ນກໍຄື ຫຼັງຈາກເກີດສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານແລ້ວ, ເຮັດໃຫ້ພົນລະເມືອງພາຍໃນປະເທດຂອງອີຣານນັ້ນມີຄວາມສະໝານສາມັກຄີກັນຫຼາຍຂຶ້ນ, ສາມາດຕ້ານຢັນ ແລະ ກໍຕໍ່ກອນກັບອາເມລິກາ, ເຮັດໃຫ້ສະຫະລັດອາເມລິການັ້ນສູນເສຍໜັກໜ່ວງແບບບໍ່ເຄີຍມີມາກ່ອນໃນປະຫວັດສາດ ຫຼັງຈາກສິ້ນສຸດສົງຄາມໂລກຄັ້ງທີສອງແລ້ວ. ຖືວ່າປະເທດອີຣານນັ້ນເປັນປະເທດດຽວທີ່ສາມາດສ້າງຄວາມເສຍຫາຍໃຫ້ກັບອາເມລິກາ ແລະ ອິດສະຣາເອວນັ້ນໜັກໜ່ວງທີ່ສຸດທ່ານຜູ້ຊົມ. ສ່ວນວ່າປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາ, ໂດຍສະເພາະແມ່ນກາຕາ, UAE, ບາເຣນ, ຄູເວດ ແລະ ຊາອຸດີອາຣາເບຍນັ້ນ, ຖ້າຫາກວ່າອາເມລິກາໂຈມຕີອີຣານໜັກໜ່ວງເຂົ້າໄປ, ແນ່ນອນບັນດາປະເທດເຫຼົ່ານີ້ກໍຈະເສຍຫາຍໜັກໜ່ວງເຊັ່ນດຽວກັນ, ລວມທັງອິດສະຣາເອວນຳທ່ານຜູ້ຊົມ. ອັນນັ້ນຄືເລື່ອງໜຶ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າສູ່ບັນດາທ່ານຜູ້ຊົມໃຫ້ໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສ່ວນຕອນໜ້າ ຂ້າພະເຈົ້າຈະນຳເອົາເລື່ອງຫຍັງມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນັ້ນ, ກະລຸນາລໍຖ້າຕິດຕາມຮັບຊົມຮັບຟັງນຳກັນທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.